ກາບທັກທາຍສະບາຍດີເນາະ ມາພົບພໍ້ກັບໜຸ່ມວົງໄຊຄືເກົ່າເນາະ. ມື້ນີ້ໜຸ່ມກໍຊິມາເວົ້າ ມາເລົ່າສູ່ກັນຟັງເລື່ອງໄພເງິນເຟີ້ບ້ານເຮົານີ້ແຫຼະເນາະ ເງິນກີບອ່ອນຄ່າ. ຫຼືວ່າການຂາດດຸນການຄ້າ ເງິນຕາຕ່າງປະເທດໄຫຼອອກ ຫຼືວ່າເງິນຕາຕ່າງປະເທດບໍ່ຢູ່ໃນລະບົບເນາະ. ມັນເປັນວຽກທີ່ຍາກຫຼາຍພີ່ນ້ອງເອີຍ ສຳລັບພາກລັດກໍ ໂອ້ ຊິແກ້ໄຂໂຕນີ້ກໍຕ້ອງຍາກ. ຫຼາຍຄົນກໍອອກມາເວົ້າ ມາໃຫ້ຄວາມຄິດຄວາມເຫັນຫຼາຍຊ່ອງເນາະ ໜຸ່ມກໍໄດ້ເບິ່ງໄດ້ຕິດຕາມມາ ແຕ່ວ່າມື້ນີ້ກໍເລີຍໄດ້ອອກມາເວົ້າຄືກັນເນາະ ເພາະວ່າເປັນໜຸ່ມກໍໃນຖານະຄົນລາວຄົນໜຶ່ງເນາະ ກໍຢາກອອກມາເວົ້າ ແລະ ມາເຄື່ອນໄຫວ ແລ້ວກໍມາເວົ້າສູ່ກັນຟັງຫັ້ນນະພີ່ນ້ອງ. ມີຫຍັງເຮົາກໍເວົ້າສູ່ກັນຟັງ. ໜຸ່ມກະເປັນປະຊາຊົນຄົນທຳມະດາເນາະ ບໍ່ໄດ້ເຮັດຫຼາຍການ ເຮັດໄຮ່ເຮັດນາເນາະ. ເງິນເຟີ້ບ້ານເຮົາມັນອ່ອນຄ່າຫຼາຍເນາະ ຊ່ວງຕອນທີ່ມັນລົງ ມັນຕົກຕ່ຳແບບວ່າແຮງຫຼາຍເນາະ. ຊ່ວງກາງໆນັ້ນຄືວ່າເພິ່ນເອົາຢູ່ແລ້ວເນາະ ຄືວ່າອັດຕາແລກປ່ຽນຢູ່ ກໍຖ້າປຽບທຽບໃສ່ເປັນເງິນບາດ ກໍບາດໜຶ່ງຕົກຢູ່ 600 ກີບເນາະ ແຕ່ມາຮອດມື້ນີ້ ບາດໜຶ່ງມັນຕົກຢູ່ 700 ກີບ ຫຼືວ່າ 720 ກີບພຸ້ນແຫຼະ ຫຼື 30 ກີບພຸ້ນແຫຼະພີ່ນ້ອງ. ມັນກໍມີຫຼາຍກໍລະນີພີ່ນ້ອງເອີຍ ການເຂັ້ມງວດ ການແລກປ່ຽນ ຫຼືວ່າການນຳໃຊ້ສິນຄ້າ ການຊື້ຂາຍສິນຄ້າຕ່າງໆເນາະ ຫຼືວ່າອັດຕາເງິນຝາກ ໄປຝາກເງິນຢູ່ທະນາຄານ ກະຝາກໄດ້ຫຼາຍບັນຊີພີ່ນ້ອງ. ຖ້າປຽບທຽບໃສ່ບ້ານເມືອງເຂົານີ້ມັນຕ່າງເນາະ ເຂົາຊິນຳໃຊ້ແຕ່ເງິນບາດ ຢ່າງຢູ່ໄທ ເຂົາເຈົ້າມາປະເທດໄທປັບ ເຈົ້າຕ້ອງມີເງິນຫຍັງ ເຈົ້າຕ້ອງແລກເປັນບາດ ເພື່ອຊິມາໃຊ້ຢູ່ປະເທດເຂົາ. ປຽບທຽບເນາະ ອັນນີ້ ເພາະວ່າໜຸ່ມເປັນຄົນທຳມະດາເນາະ ບໍ່ເຄີຍໄປໃສ ມີແຕ່ມາໄທກັບເມືອລາວເທົ່ານັ້ນແຫຼະ. ເຄີຍມາສ່ຳນີ້ ກໍເລີຍເວົ້າສ່ຳນີ້ເນາະ. ຢ່າງເປັນຕົ້ນ ຢ່າງເງິນຝາກນີ້ ຢູ່ບ້ານເຮົາ ຝາກຫຼາຍບັນຊີກໍໄດ້ພີ່ນ້ອງ ບໍ່ວ່າຈະເປັນບາດ ເປັນຢວນ ເປັນ US ດອນລາ ກໍຝາກໄດ້ ຮັບຝາກໝົດ ອັດຕາດອກເບ້ຍຊິບອກຊັດເຈນເລີຍ. ເລື່ອງນີ້ໜຸ່ມກໍຮູ້ນຳເຂົາເນາະ ແບບວ່າບໍ່ເຄີຍຝາກເງິນດອກ ເຮົາບໍ່ມີເງິນຝາກຢູ່ແລ້ວ. ແລະກໍອັດຕາແລກປ່ຽນອີກພີ່ນ້ອງ ຢູ່ທະນາຄານນີ້ຢ່າງໜຶ່ງ ບັດຢູ່ຮ້ານຄ້າ ຫຼືວ່າປ້ຳນ້ຳມັນ ຫຼືວ່າຮ້ານຂາຍຄຳ ກໍຊິຢ່າງໜຶ່ງອີກ. ຢ່າງທະນາຄານ ເອົາ ຄືຕອນນີ້ເນາະ ທະນາຄານໃຫ້ເທົ່າໃດ? ຢ່າງເປັນບາດເນາະ 1000 ບາດ ຕົກຢູ່ 700,000 ເອົາ ທະນາຄານເນາະ ຫຼືວ່າ 720,000. ບາດຢູ່ປ້ຳນ້ຳມັນ ເຮົາໄປແລກເນາະ 1,000 1000 ບາດເນາະ ເຮົາກໍໄດ້ 750,000 ຫຼື 730,000 ນະ. ມັນຍັງຄວບຄຸມບໍ່ໄດ້ຄັກພີ່ນ້ອງເອີຍ ອີ່ຫຍັງກະ ມັນຍາກເລື່ອງນີ້. ບັດຊື້ສິນຄ້າ ຫຼັ່ງມາຊື້ແຕ່ຢູ່ໄທເນາະ ຄື່ອງໃຊ້ກອງສອຍ ແບບວ່ານຳເຂົ້າຈາກໄທແລ້ວໄປຂາຍຢູ່ລາວ ນີ້ກະອັດຕາແລກປ່ຽນກະບໍ່ໄດ້ປ່ຽນຢູ່ໜ້າດອກໜ້າດ່ານດອກພີ່ນ້ອງ ໄປປ່ຽນຄືທາງໜຸ່ມເວົ້າຫັ້ນແຫຼະ. ມັນບໍ່ເປັນລະບົບພີ່ນ້ອງ ຢ່າງມີຊ່ອງໜຶ່ງເນາະ ໜຸ່ມຟັງເນາະ ຊິແມ່ນເປັນຊ່ອງເລົ່າສູ່ກັນຟັງ ແບບຂອງເຈ້ນາງນີ້ແຫຼະເນາະ ເຈ້ນາງລາວເວົ້າກໍເວົ້າຖືກອີກຂອງລາວເນາະ ໜຸ່ມຟັງມາມື້ນັ້ນ ລາວເວົ້າຖືກໝົດໄດ໋ ລາວເວົ້າວ່າ ການຊິແກ້ໄຂໃສ່ເສື້ອຫຍັງ ຄັນເຈົ້າຊິໄປຊື້ເຄື່ອງຄ້າຂອງຂາຍຢູ່ປະເທດໄທ ເຈົ້າກໍຕ້ອງໄປແລກຢູ່ໜ້າດ່ານ ຄືລາວເວົ້າເນາະ ໄປແລກເງິນກີບເປັນເງິນບາດຢູ່ໜ້າດ່ານເລີຍ ແລ້ວຈັ່ງຂ້າມໄປຊື້ເຄື່ອງຂອງເຈົ້າທີ່ເຈົ້າຢາກໄດ້ເນາະ. ສ່ວນເງິນຝາກລາວວ່າ ເງິນຝາກຂອງລາວກໍມີຫຼາຍສະກຸນຄືກັນ ບໍ່ວ່າຈະເປັນບາດ ບໍ່ວ່າຈະເປັນ US ໂດລາ ລາວກໍໃຫ້ປ່ຽນມາເປັນກີບໄດ້ ລາວຍອມຫຼຸບ ລາວວ່າ ເພື່ອປະເທດຊາດ. ຂ້ອຍວ່າບໍ່ມີຄົນຫຼາຍເນາະ ບໍ່ໜ້ອຍດອກ ທີ່ວ່າມີເງິນຄືກັບເຈ້ນາງເນາະ ເຂົາຍອມຮັບເຮັດໄດ້ໝົດທຸກຢ່າງ ເຂົາວ່າ ເພື່ອຊິເຮັດໃຫ້ປະເທດເຮົາ ໃຫ້ເງິນ ອັດຕາເງິນເນາະ ຫຼືວ່າເງິນຕາມັນຢູ່ໃນລະບົບ ເຂົາວ່າໃຫ້ປ່ຽນຈາກບັນຊີນັ້ນໃຫ້ມາເປັນກີບໝົດ ເຂົາຍອມຫຼຸບເນາະ ເພາະວ່າເສດຖີຢູ່ປະເທດລາວເຮົາກໍບໍ່ອຶດດອກເນາະ ຄົນລວຍຢູ່ປະເທດລາວເຮົາບໍ່ອຶດດອກເງິນຝາກເນາະ ບໍ່ວ່າຈະເປັນບາດ US ໂດລາ ຫຼືວ່າເປັນເງິນຢວນ ລາວວ່າ ຄືເຈ້ນາງລາວກໍມີຫຼາຍ ລາວວ່າ ໃຫ້ມາປ່ຽນເປັນບັນຊີດຽວຊະ ໃຫ້ມາປ່ຽນເປັນບັນຊີກີບ ນີ້ ເພິ່ນກໍບອກເນາະ ເພື່ອແກ້ໄຂເປັນ ເພື່ອປະເທດຊາດ. ແຕ່ວ່າຖ້າຊິໃຫ້ປະເທດລາວເຮົາລົ້ມສະຫຼາຍນີ້ ກໍຄືຊິບໍ່ ໜຸ່ມວ່າ ອາດຊິບໍ່ມີວັນນັ້ນດອກພີ່ນ້ອງ ເພາະວ່າບ້ານເຮົາກໍຍັງມີຢູ່ ພະລັງງານໄຟຟ້າບໍ່ຄ້ຳຈຸນໄວ້ ແລ້ວກະ ບໍ່ວ່າຈະເປັນພວກຊັບພະຍາກອນປ່າໄມ້ ຊັບພະຍາກອນໃນດິນເນາະ ບໍ່ທອງ ບໍ່ຫຍັງຫຼາຍຢ່າງເນາະ ຍັງຄ້ຳຈຸນໄວ້ໄດ້ຢູ່ ອາດຊິບໍ່ມີວັນລົ້ມສະຫຼາຍດອກພີ່ນ້ອງ ແຕ່ວ່າຍັງຄວບຄຸມເງິນເຟີ້ບໍ່ໄດ້ນີ້ແຫຼະ ການເປັນຢູ່ຂອງປະຊາຊົນກໍລຳບາກຊ່ວງນີ້ເນາະ ແຕ່ວ່າ ໂອ້ ສະວ່າເງິນລ້ານໜຶ່ງເນາະ ຈັກຊິຢູ່ໄດ້ຈັກມື້ ບໍ່ວ່າແຕ່ແມ່ຄ້າຊາວຂາຍດອກ ປະຊາຊົນຊາວໄຮ່ຊາວນານີ້ກໍຍັງຢູ່ຍາກເລີຍພີ່ນ້ອງເອີຍ ເຂົ້າຢາກໝາກແພງເນາະ ເງິນບັດ ສ່ວນຫຼາຍກໍຕີໃສ່ແຕ່ເງິນບາດ ຂາຍຫຍັງກໍໄລ່ເປັນເງິນບາດໝົດ ເງິນບາດຂຶ້ນເນາະ ວ່າຊັ້ນ ເງິນກີບຊິບໍ່ມີຄວາມໝາຍຊ້ຳ ໄປມາເນາະ. ຖາມເບິ່ງໂລດ ຫຼາຍບ້ານຫຼາຍເມືອງ ຢູ່ບ້ານເຮົາໃຊ້ເງິນບາດໄດ້ທຸກຂົງເຂດນະ ເວົ້າແລ້ວ ສ່ວນຄົນລວຍໆກໍນຳໃຊ້ US ພຸ້ນ US ໂດລາພຸ້ນເນາະ ຢ່າງຊື້ລົດຊື້ຫຍັງ ຕີເປັນຈັ່ງຊັ້ນໝົດ ບ້ານເຮົານະ. ມັນຍັງລະງັບບໍ່ໄດ້ດອກພີ່ນ້ອງເອີຍ ເຮັດຫຍັງກໍ ແຕ່ວ່າກໍຟັງເບິ່ງພາກລັດເພິ່ນຄ່ອຍເປັນຄ່ອຍໄປ ແຕ່ຖ້າມັນຍັງກະເຕື້ອງຂຶ້ນໄປອີກນີ້ ຄືວ່າສ່ຳບາດໜຶ່ງຕົກຢູ່ 800 900 ນີ້ບໍ່ເປັນຕາເລີຍພີ່ນ້ອງ. ຟັງເບິ່ງໄປນຳກັນພີ່ນ້ອງ ແຕ່ວ່າທາງແກ້ໄຂກໍຄືຫຼາຍຊ່ອງ ຫຼາຍເພຈ ຫຼາຍຊ່ອງທາງ ເຂົາກໍອອກມາເວົ້າຢູ່ ເຄື່ອນໄຫວຄືກັນເນາະ. ກໍເບິ່ງຕິດຕາມໄປນຳກັນເນາະ ວ່າມັນຊິຢູ່ໄປສ່ຳໃດ ຫຼືວ່າມັນຊິຫຼຸດຜ່ອນລົງມາສ່ຳໃດເນາະ ສຳລັບອັດຕາເງິນເຟີ້ ໄພເງິນເຟີ້ເນາະ. ກໍລະນີນີ້ມັນເກີດຂຶ້ນມາຫຼາຍຢ່າງເນາະ ວ່າມັນເກີດຂຶ້ນມາແລ້ວມັນເອົາຍາກເນາະ ແບບມັນແກ້ໄຂຍາກ ກໍເຂົ້າໃຈເພິ່ນຄືກັນເນາະ ເວົ້າກັນເນາະ. ແຕ່ວ່າກໍຊ່ວຍກັນຫັ້ນແຫຼະພີ່ນ້ອງ ອີ່ຫຍັງກະ ຢ່າງສິນຄ້າໃນປະເທດເຮົາທີ່ເຮົາຜະລິດໄດ້ ເຮົາກໍຕ້ອງໃຊ້ສອຍໄປກ່ອນ ແມ່ນອີ່ຫຍັງອີ່ຫຍັງກໍຊິຫາແຕ່ອັນດີໆມາໃຊ້ ຂ້າມມາຊື້ແຕ່ຢູ່ຝັ່ງໄທ. ອັນຕົວໃດທີ່ເຮົາເຮັດບໍ່ໄດ້ ຫຼືວ່າເຮົາບໍ່ມີ ເຮົາຈຶ່ງມາຊື້ຊະ ທຸກຄົນເອີຍ. ກໍແມ່ນຢູ່ວ່າສິນຄ້າຂອງເຂົາມັນມີຄຸນນະພາບ ແຕ່ວ່າຊ່ວງນີ້ຫັ້ນ ບ້ານເຮົາມັນກຳລັງຕົກອັບເນາະ ຕົກຕ່ຳທີ່ສຸດເນາະ ຊ່ວງນີ້ເນາະ. ເປັນຈັ່ງໃດກໍຊ່ວຍເຫຼືອກັນໄປກ່ອນເນາະ ຕາມມາດຕະການຂອງພາກລັດເພິ່ນວາງໄວ້ ກໍຕ້ອງເຮັດຕາມເພິ່ນນັ້ນແຫຼະເນາະ ຈັ່ງໃດຊິຊ່ວຍໃຫ້ຊາດບ້ານເມືອງເຮົາກ້າວໜ້າເດີນໜ້າໄປຕໍ່ໄປໄດ້ເນາະ. ຄັນຊິຄວບຄຸມແທ້ໆ ກໍຕ້ອງ ໜຶ່ງ ເບິ່ງອັດຕາແລກປ່ຽນເນາະ ຢູ່ຕາມທ້ອງຕະຫຼາດ ຫຼືວ່າຢູ່ຕາມຮ້ານຄ້າປ້ຳນ້ຳມັນ ຮ້ານຂາຍຄຳ ງົດຊະ ຢ່າໃຫ້ມັນໄດ້ແລກ ບອກແລກປ່ຽນເງິນຊະ ໃຫ້ໄປແລກປ່ຽນຢູ່ທີ່ທະນາຄານຢ່າງດຽວ ແລະກະອັດຕາເງິນຝາກອີກ ໄປຝາກຢູ່ທະນາຄານກະໃຫ້ຝາກເປັນກີບຊະ. ເຈົ້າຊິມີເງິນບາດ ເງິນຢວນ ຫຼືວ່າ US ໂດລາ ກໍໃຫ້ຝາກເປັນກີບຊະ ເພາະວ່າຫຼາຍຄົນເຂົາຍິນດີຢູ່ ເຂົາຍອມ ເຂົາວ່າ ເຂົາຍອມຫຼຸບ ເຂົາຍອມເສຍ ເຂົາວ່າ ຂ້ອຍກໍຟັງມາຫຼາຍຊ່ອງທາງກັນເນາະ ເບິ່ງມາຫຼາຍມື້ແລ້ວ ກໍເລີຍເວົ້າຊະມື້ນີ້ເນາະ ຫັ້ນແຫຼະ. ຫຼືວ່າເຈົ້າຊິໄປຊື້ເຄື່ອງຂາຍຂອງ ກະໄປແລກຢູ່ໜ້າດ່ານ ຢ່າງຊິມາຊື້ຢູ່ຝັ່ງໄທ ເຈົ້າກໍແລກເງິນຢູ່ໜ້າດ່ານ ຈັ່ງຂ້າມມາຊື້ເນາະ ວ່າຈັ່ງຊັ້ນ. ຢ່າງປະຊາຊົນບ້ານເຮົາເນາະ ເຂົາຊິເອົາເງິນບາດໃສມາຊື້ ຖ້າວ່າຢາກໄດ້ເປັນເງິນບາດ ກໍບໍ່ມີເດ້ເນາະ ເພາະວ່າບ້ານເຮົາກໍໃຊ້ເງິນກີບເນາະ. ກໍໃຫ້ເປັນຫູເປັນຕາ ແລ້ວກໍຊ່ອຍພາກລັດເຂົາ ເຂົາແນະນຳແນວໃດກໍຕ້ອງເຮັດແນວນັ້ນເດີພີ່ນ້ອງເອີຍ. ຫຍັງກໍເພື່ອໃຫ້ປະເທດຊາດບ້ານເມືອງເຮົາກ້າວໄປຫັ້ນນະ ກ້າວໄປຂ້າງໜ້າໄດ້. ກໍບໍ່ມີຫຍັງຫຼາຍເນາະ ໜຸ່ມກໍຊິເວົ້າແຕ່ສ່ຳນີ້ເນາະ. ກໍຂໍຈົບຄລິບໄວ້ສ່ຳນີ້ເນາະທຸກຄົນເນາະ. ມີຫຍັງກະ ຄັນເວົ້າຫຍັງຜິດພາດປະການໃດໄປ ກະຂໍໂທດຂໍອະໄພທຸກຄົນແຫຼະ.